ະບາຍດີທຸກຄົນ ມື້ນີ້ເຮົາມີພາລະກິດຊິມາໄປກ້ານເດີ ມື້ນີ້ໄປກ້ານແມງຂະໜູນ ບໍ່ຮູ້ຊິໄດ້ຫຼືບໍ່ເນາະ ຫົວໂຄມສຳລອງໄວ້ສອງອັນ ມື້ນີ້ອອກລ່າ ອອກລ່າຫາກິນກາງຄືນມື້ນີ້ ບໍ່ຮູ້ຊິໄດ້ຫຼືບໍ່ ພາຍກະເປົາ ຢ່າວ່າມີເງິນເດີທຸກຄົນ ໃສ່ໂທລະສັບເນາະ ຮ້ອນອ້າວມື້ນີ້ຫະ ໄປກ້ານແມງຂະໜູນກັນເດີທຸກຄົນ ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ຮ້ອນໆແນວນີ້ຫາຂຽດອອກ ແຕ່ວ່າເຮົາບໍ່ໄດ້ໄປຫາຂຽດເນາະ ບໍ່ຢາກຂຽດ ກໍເລີຍບໍ່ໄດ້ໄປຫາຂຽດ ກໍເລີຍຊິໄປຫາແມງຂະໜູນແທນ ແມງຂະໜູນກະເປັນແມງຂະໜູນໝອກເນາະ ແມງຂະໜູນນ້ອຍ ບໍ່ແມ່ນແມງຂະໜູນໃຫຍ່ແດງດອກເນາະ ເພາະວ່າມັນຍັງບໍ່ຮອດຍາມມັນ ຍາມມັນຕ້ອງແບບຫຼັງສົງການໄປພຸ້ນ ໂຕນັ້ນນະ ໂຕແດງໆໃຫຍ່ໆຫະ ໄປເບິ່ງກັນເນາະທຸກຄົນວ່າຊິໄດ້ຫຼືບໍ່ ກ່ອນໄປກັບສາວເຈວເນາະມື້ນີ້ ຜູ້ສຸດກ້ານແມງຂະໜູນ ເອົາແບບແມງຂະໜູນຕື່ນໂລດ ຊິໄດ້ຢູ່ບໍ່ມື້ນີ້ ມັນຮ້ອນອີ່ຫຼີຢູ່ດອກ ຮ້ອນກໍມີແຕ່ຂຽດຫັ້ນແຫຼະອອກ ເດ້ ເຫັນແລ້ວໂຕໜຶ່ງ ນີ້ ນີ້ທຸກຄົນ ດຽວເອົາໄຟໃສ່ຫົວກ່ອນ ມັນຢູ່ຕາມກົກເປື່ອຍເນາະ ນີ້ເນາະ ນີ້ ທຸກຄົນ ເຮົາມາກ້ານແມງຂະໜູນກັນເນາະ ຫາກະໄດ້ສອງໂຕ ນີ້ ມາກັນຫຼາຍຄົນຢູ່ດອກ ມາກ້ານແຖວນາເຮົານີ້ແຫຼະ ມັນຊິຢູ່ຕາມກົກເປື່ອຍນີ້ທຸກຄົນ ກົກເປື່ອຍ ແມງຂະໜູນໝອກນີ້ ຢູ່ຕາມພື້ນ ກົກເປື່ອຍ ແມງຂະໜູນໝອກຢູ່ຕາມກົກເປື່ອຍ. ຄລິບນີ້ກໍຊິມືດໆແດ່ເດີທຸກຄົນ ເພາະວ່າເຮົາມາຫາກິນກາງຄືນເນາະ ບໍ່ຮູ້ຊິໄດ້ໜ້ອຍໄດ້ຫຼາຍສ່ຳໃດ ຖ້າເບິ່ງເນາະ ຖ້າເບິ່ງ ຖ້າເບິ່ງ ອອກລ່າຫາກິນກາງຄືນຈ້າ ມື້ນີ້ນະ ມາກັນບັກຫຼາຍຄົນນີ້. ແຊບທຸກຄົນ ແມງຍົງໂຍະ ແມງຍົງໂຍະ ບາງຄົນກໍຮ້ອງວ່າແມງຈິງໂຈ້ເນາະ ເພາະວ່າແມງຄາໂຕ້ນີ້ ເອົາມືກວາດເອົາໂລດນີ້. ຢູ່ໃນກົກຈິກຫາ ໂຕໃຫຍ່ໆ. ໂອ້ ສາມສີ່ໂຕ. ນີ້ ນີ້ ຕັກກະແຕນ. ຫຼັກລ້ານນີ້ແລ້ວ ລ້ານໜຶ່ງ ລ້ານປາຍ ທີ່ຢູ່. ມາທຸກຄົນ ມາກ້ານແມງຂະໜູນເດີ ກົກເປື່ອຍ. ກໍເຫັນນຳເຂົາຢູ່ບໍ່ນີ້ກະ ເຫັນ ໄດ້ຫຼາຍໂຕແລ້ວເດີ ເຫັນວ່າກໍໄດ້ເນາະ. ຮະ ເອົ້າ ບໍ່ຖືວ່າມັນຕ່ຳ ເຂົາກໍ ກົດຢຸດກ່ອນແລ້ວບັນທຶກໃໝ່. ໄດ້ ເທື່ອລະໂຕສອງໂຕ ເພື່ອຊິໄດ້ພໍກິນເນາະທຸກຄົນ. ກະຫາຍາກຫາເຢັນໃດ໋ ເຂົາຂາຍກະໜ້ອຍໜຶ່ງ 100,000 ຢູ່ຕະຫຼາດດົງເນາະ. ກະເຂົ້າໃຈເລີຍວ່າມັນຫາຍາກ ຫາຍາກ ແລ້ວກະແບບເພື່ອຊິໄດ້ຫັ້ນນະ. ໄປ ໄປ ໄປນຳໝູ່ກ່ອນ ໝູ່ໄປປະແລ້ວ ນີ້ກົກນີ້ ສອງໂຕເລີຍ. ກົກນີ້ຢູ່ໃນກົກຈິກເນາະ ກົກຈິກກົກເປື່ອຍມັນມັກຢູ່. ໂຕໃດຢູ່ໃນກົກຈິກກະຊິໂຕໃຫຍ່ໆແດ່ ຖ້າໂຕໃດຢູ່ກົກເປື່ອຍກະຊິໂຕນ້ອຍໆເນາະ. ມີຂະໜູນອັນດຽວກັນ ແຕ່ວ່າມັນແລ້ວແຕ່ໃບໄມ້ທີ່ມັນຢູ່ນະ. ເຫັນຕັກແຕນກະແມ່ນເອົາເນາະ ເຫັນຫຍັງກະແມ່ນເອົາທີ່ວ່າກິນໄດ້. ຊິເປັນແມງຂະໜູນໝອກເນາະທຸກຄົນ ແມງຂະໜູນໝອກ ແມງຂະໜູນແດງຫາມັນຍັງບໍ່ອອກ. ໄປ ເລາະໄປ ໝຸ່ນປ່າໝຸ່ນດອນ. ຢ້ານຫຽບນາ ຢ້ານຫຽບມືເດ້. ຫາໄປເລື້ອຍໆເນາະທຸກຄົນ ບ່ອນລະໂຕສອງໂຕເນາະ. ກົກມັນທ່ຽງ ບ່ອນລະໂຕສອງໂຕ. ເຂົາຈະຂາຍແພງເນາະ ເພາະວ່າມັນຫາຍາກ ມັນຫາເພື່ອຊິໄດ້. ເຂົາຂາຍນ້ອຍດຽວໜຶ່ງ ກຳດຽວໜຶ່ງ ຖ້ວຍນ້ອຍໆໜຶ່ງ 100,000 ທຸກຄົນ. ຄືເຮົາມາຫາ ເຮົາກະຮູ້ເລີຍວ່າມັນຫາຍາກເນາະ ເວລາຊື້ກິນກະບໍ່ຕ້ອງຕໍ່ເຂົາເດີທຸກຄົນ ມັນຫາຍາກອີ່ຫຼີເນາະ. ແມງຈັກຈີ່ນີ້ມັນແທ້ໃດ໋ ແມງຈັກຈີ່ຍາມນີ້ ຄັນໃຜດຸຫາແມງຈັກຈີ່ນີ້ກະຫາກິນ ກອງຂີ້ຄວາຍ ມັນໆເລີຍແມງຈັກຈີ່ຍາມນີ້ ມັນແຊບ. ຕອນນີ້ກະເປັນເວລາ 9 ໂມງແລ້ວເນາະທຸກຄົນ. ແມງຂະໜູນເຮົາກະຍັງບໍ່ຄ່ອຍໄດ້ ເພາະວ່າມາກັນຫຼາຍຄົນເນາະ ແຕ່ເຂົາກະເຍືອງຄູ່ມື້ຄູ່ມື້ນະ ເຂົາເຍືອງດຸ ແມງຂະໜູນມັນກະບໍ່ໄດ້ຫຼາຍປານນັ້ນ ກະຫາໄປຈັ່ງຊີ້ແຫຼະທຸກຄົນເອີຍ. ຈັກຊິໄດ້ໜ້ອຍໄດ້ຫຼາຍສ່ຳໃດເນາະ. ໄດ້ພໍຂົ້ວກະຍັງໄຄໄດ໋. ເອົາໄຟສາຍໃສ່ຫົວ ປວດຫົວ. ຢາກນອນແລ້ວ ນ້ຳກະບໍ່ທັນໄດ້ອາບ ເຂົ້າແລງກະບໍ່ທັນໄດ້ກິນ. ເລາະເມືອແລ້ວທຸກຄົນຕອນນີ້. ຄົນຍັງຫຼາຍມັນເລີຍບໍ່ຄ່ອຍໄດ້. ຂອງສາວເຈວ ຄົນຂອງເພິ່ນຄົນດຽວນີ້ຖືວ່າໄດ້ຫຼາຍເດ້. ກຳດຽວ ດຽວ ໄດ້ແລ້ວຊິ. ຖ້າວ່າໂຕນ້ອຍນີ້ບໍ່ໄດ້ຂະໜາດນີ້ໄດ໋. ຄັນໂຕແດງນີ້ແຮ່ງຊິໄດ້ຫຼາຍເນາະ. ມາແລ້ວ ເມື່ອຍແລ້ວ ຫິວເຂົ້າຫິວນ້ຳ ຮ້ອນເອົ້າ. ເມື່ອຍເດ້ພີ່ນ້ອງເອີຍ. ມາທຸກຄົນ ເຮົາຊິມາເບິ່ງເນາະ. ໄດ້ຫຼາຍຢູ່ ໄດ້ຫຼາຍຢູ່ ແຕ່ກະປອມສາມໂຕ. ໂອ້ຍ ບໍ່ໄດ້ເຫຼືອນີ້ແລ້ວ ບໍ່ເຫຼືອອີກ ເປັນ ເດັກຫົວມວຍຫຍັງເວົ້ານີ້ ເດັກຫົວອັນນີ້ ແລ້ວກໍຂົວຢູ່ ດີກວ່າບໍ່ມາຢູ່ເນາະ. ຊື້ເຂົາກະ 100,000 ພຸ້ນແຫຼະ ສ່ຳນີ້ນະ. ມາຮອດເຮືອນແລ້ວເດີພໍ່ແມ່ພີ່ນ້ອງ ແມງຂະໜູນເຮົາກະໄດ້ປະມານຖ້ວຍໜຶ່ງສ່ຳນີ້ແຫຼະເນາະ. ຖ້າເຮົາໄປຊື້ເຂົາກະໄດ້ ແມ່ນໄດ້ຈ່າຍເຂົາຢູ່ປະມານ 100,000 ກີບ ຫຼືວ່າ 100 ກວ່າບາດ 200 ເນາະ. ເພິ່ນຂາຍຫາ ກະຖືວ່າແພງໃດ໋ ນ້ອຍກວ່ານີ້ອີກບໍ່ຈັກ 100,000 ຫາ ທີ່ຂ້ອຍເຄີຍໄປຊື້ຢູ່ຕະຫຼາດດົງຫາ. ອັນນີ້ຫາຖືວ່າໄດ້ຫຼາຍຢູ່ ໄດ້ຖ້ວຍໜຶ່ງ ຊິມາຂົ້ວກິນຕອນແລງເລີຍເນາະ ເພາະວ່າເຮົາບໍ່ທັນໄດ້ກິນເຂົ້າແລງ ແລ້ວກະໄປໂລດຫັ້ນນະ. ຕອນນີ້ກະເດິກແລ້ວ 3 ທຸ່ມແລ້ວ ແຕ່ວ່າຫິວເຂົ້າ ຍັງບໍ່ໄດ້ກິນເຂົ້າແລງ ກະຊິມາບິດປີກຂົ້ວໃສ່ເກືອແປ້ງນົວກິນເນາະທຸກຄົນ. ແມງຂະໜູນກາງເນາະ ແມງຂະໜູນໝອກ ມາທຸກຄົນ ເຮົາຊິມາຂົ້ວແມງຂະໜູນກ່ອນເນາະ ຂົ້ວແມງຂະໜູນທຸກຄົນ ຂົ້ວແມງຂະໜູນກິນເຂົ້າລອບເດິກ 3 ທຸ່ມລະ ແບບວ່າເຮົາຫິວເຂົ້າ ບໍ່ທັນໄດ້ກິນເຂົ້າເນາະ. ໂອ້ ເພິ່ນຊື້ເຂົ້າກະແສນໜຶ່ງຜູ້ໃດນີ້ ແມງຂະໜູນ ບໍ່ໄດ້ບິດຕີນ ບິດແຕ່ປີກອອກ. ມາເດີທຸກຄົນ ເມນູບ້ານນາແຊບໆ ຂົ້ວແມງຂະໜູນ. ສຳລັບຄລິບນີ້ກໍຂໍຈົບຄລິບວາງໄວ້ສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ ຄລິບໜ້າພົບພໍ້ກັນໃໝ່ເນາະ. ຂໍໂຕລາໄປກ່ອນ ຄລິບນີ້ກໍບໍ່ໄດ້ກິນເຂົ້າໃຫ້ເບິ່ງເນາະ. ຈັ່ງໃດກໍຝາກບໍ່ໂຄສະນາ ຝາກກົດຕິດຕາມ ຝາກກົດໄລກົດແຊໃຫ້ແດ່ເນາະ. ຄລິບໜ້າພໍ້ກັນໃໝ່ເດີ ພໍ່ແມ່ພີ່ນ້ອງ ຂໍໂຕລາໄປກ່ອນເນາະ. ສະບາຍດີ ສະຫວັດດີ.